ຫວະໄດ໋ອັນນີ້. ກ່າວທັກທາຍສະບາຍດີໝົດສູ່ຄູ່ສູ່ຄົນນະ, ຍິນດີຕ້ອນຮັບເຂົ້າສູ່ຊ່ອງຫຍັບອາເວີນ. ມື້ນີ້ຂ້ອຍກະຊິພາທຸກຄົນໄປເບິ່ງໄປຊົມບຸນບ້ານລະຫວ່າງສອງບ້ານເນາະ, ແຕ່ບໍ່ແມ່ນບ້ານຂ້ອຍດອກ ບ້ານຄົນອື່ນ, ແຕ່ວ່າຂ້ອຍກະຖືກໄປຮ່ວມໄປເບິ່ງ ເພາະວ່າພີ່ນ້ອງເພິ່ນມາເຊີນ ຂ້ອຍກະເລີຍເຂົ້າໄປຮ່ວມເນາະ. ແຕ່ວ່າບຸນອັນນີ້ເປັນບຸນທີ່ຫຼາຍໆປີມີເທື່ອໜຶ່ງເນາະ, ຄ່ອນຂ້າງຍາກນະ ເຂົາຈະເຮັດບຸນແບບນີ້. ແຕ່ຂ້ອຍເກີດມານີ້ໄດ້ເຈີໄດ້ເຫັນແຕ່ເທື່ອດຽວຢູ່ບ້ານຂ້ອຍເທື່ອໜຶ່ງ ແລ້ວກະມາບ້ານເຂົາອີກເທື່ອໜຶ່ງເນາະ. ຕອນນີ້ຂ້ອຍຊິໄປເບິ່ງບ້ານເຂົາເນາະ. ໂອເຄ ທຸກຄົນສາມາດໄປເບິ່ງໄປຊົມເນາະ, ບຸນບ້ານລະຫວ່າງສອງບ້ານຂອງຊົນເຜົ່າກະຕູເປັນຈັ່ງໃດ ກະທຸກຄົນສາມາດຕິດຕາມເບິ່ງໄດ້ຍາວໆເລີຍເນາະ. ນີ້ແມ່ນບຸນບ້ານໃນລະຫວ່າງສອງບ້ານ ຢູ່ບ້ານເຮົາເປັນຈັ່ງຊີ້ແຫຼະ. ນີ້ແມ່ນບ້ານທີ່ເຈົ້າຂອງບ້ານຢູ່ນີ້, ສ່ວນບ້ານທີ່ເຂົ້າມາຢູ່ນີ້ນີ້ແມ່ນປູ້ນ ເຫັນບໍ່? ເຂົາກຳລັງຍ່າງ ຊິເຂົ້າຢູ່ໃນບ້ານນີ້ແຫຼະ ເຂົາຊິເຂົ້າມາ. ແລ້ວກໍເຮົາຈະມາເບິ່ງວ່າເຂົາຊິເຮັດຈັ່ງໃດບ່ອນປະຕູໂຂງທີ່ເຂົາເຮັດໄວ້. ບ່ອນນີ້ນີ້ບ່ອນຈຸດໝາຍທີ່ເຂົານັດໄວ້. ເຫັນບໍ່? ເຂົາຈັບຊີ້ນໝູເນາະ ຫຼືວ່ານ້ຳມັນໝູ. ເຂົ້າຕ້ອນຮັບ, ອັນນີ້ແມ່ນເຂົ້າຕ້ອນຮັບ, ເຂົ້າຕ້ອນຮັບແຂກຄົນອື່ນທີ່ເຂົ້າມາໃນບ້ານນີ້. ບ່ອນເຂົາແຫ່ ແຫ່ແຂກທີ່ເຂົ້າມາ. ນີ້ແຫຼະບ້ານທີ່ກຳລັງຊິມາໃນບ້ານນີ້ ແຫ່ເຂົ້າມາ ແຫ່ເຂົ້າມາ. ແຕ່ວ່າການແຕ່ງໂຕມັນກໍ ນີ້ ຜູ້ນີ້ທີ່ແຕ່ງໂຕແບບສະໄໝບູຮານ ກໍຄືແຕ່ສະໄໝແຕ່ກີ້ ເຫັນບໍ່? ເອົາແພທີ່ເຂົາຕ່ຳມາມັດໄວ້ ແບບນີ້ແຫຼະ ສະໄໝກ່ອນ. ບຸນບ້ານເຮົາເປັນຈັ່ງຊີ້ແຫຼະ ບຸນຢູ່ບ້ານເຮົາ. ເຫັນບໍ່ ບ່ອນເຂົາຕ້ອນຮັບນີ້ ກໍ ໂອ້ ຮອດສະຫຼັກອ້ວນນີ້ແຫຼະ ໃນບ້ານນີ້ເຂົາຕ້ອນຮັບແຂກທີ່ເຂົ້າມາ. ສຳລັບແຂກທີ່ເຂົ້າມານີ້ແມ່ນເບື້ອງນີ້ ເຂົາຢືນເບື້ອງນີ້ແຫຼະ ຢືນເປັນແຖວເປັນແຖວເລີຍ. ແຕ່ວ່າຕ້ອງຂໍອະໄພນຳເນາະ ເພາະວ່າຊ່ວງນີ້ນີ້ສະພາບອາກາດມັນບໍ່ຄ່ອຍດີປານໃດເນາະ ເບິ່ງຄືຝົນຕົກ. ສະພາບອາກາດດີນີ້ນະ ໜ້າຈະມ່ວນກວ່ານີ້. ແຕ່ສຳລັບພາສາກາງນີ້ ຢູ່ບ້ານນີ້ອາດຈະ 80% ບໍ່ຄ່ອຍຮູ້ປານໃດພາສາກາງເນາະ ເວົ້າລວມແລ້ວພາສາລາວຫັ້ນແຫຼະ ແຕ່ວ່າເຂົາຟັງ ເຂົາເວົ້ານີ້ໄດ້ ແຕ່ວ່າເຂົາເວົ້າຄ່ອນຂ້າງບໍ່ໄດ້ ໂດຍສະເພາະກໍຄືຄົນເຖົ້າຄົນແກ່ນີ້ບໍ່ຄ່ອຍຮູ້ປານໃດ. ນີ້ແຫຼະສະຫຼາກວນເນາະ ເຂົາຈະອ້ອມສະຫຼາກວນນີ້ແຫຼະ ເວລາເຂົາເຕັ້ນເຂົາຟ້ອນເນາະ. ເຂົາຕ້ອງເຮັດເປັນລະບຽບຮຽບຮ້ອຍແລ້ວເຂົາເຕັ້ນ. ໂອ້ຍ ຟ້າຮ້ອງ. ນີ້ແຫຼະ ມີໂຕຄວາຍ ຄວາຍນີ້ແຫຼະເຂົາຕ້ອນຮັບບ້ານອື່ນທີ່ເຂົ້າມາໃນບ້ານນີ້ ມີບຸນໃນລະຫວ່າງສອງບ້ານ. ໂອ້ ຄວາຍນີ້ກໍໃຫຍ່ສຸດແລ້ວ. ເຂົາຈະຕີເອົາອັນນີ້ເນາະ ເຂົາຕີ ເຂົາຈະອ້ອມຮອບສະຫຼາກວນນີ້ແຫຼະ ຫຼືວ່າວັດ ເຂົາຈະອ້ອມເລີຍ ເວລາເຂົາເຕັ້ນເຂົາລຳ. ເຕັມເລີຍ ຄົນເຂົາຂຶ້ນໄປຢູ່ວັດນີ້ແຫຼະ ຫຼືວ່າສະຫຼາກວນເນາະ. ສຳລັບຄວາຍນະ ຄວາຍທີ່ເຂົາຈະໃຫ້ພວກບ້ານອື່ນເຂົ້າມາໃນນີ້ກໍມີສອງໂຕ ເຫັນບໍ່? ເບື້ອງນີ້ກໍມີໂຕຄວາຍດອນສີຂາວ ເບື້ອງລຸ່ມຄວາຍດຳ. ເຫັນບໍ່ ເຂົາຕີກອງ ເຂົາເອົາອັນນັ້ນ ຄຸຍນະ ມາຕີ. ສາວບ້ານເຮົາຊີ້ແຫຼະ. ແບບນີ້ແຫຼະ ສະໄໝກ່ອນເຂົາຈະເຮັດນີ້ນະ. ນີ້ແມ່ນງາວດ້ວຍໄມ້ນະ ເຂົາຖາກເອົາເນາະ ແລ້ວເຂົາແຕ້ມໃສ່ພາດໝໍ້. ແຕ່ວ່າແຕ່ກ່ອນບໍ່ແມ່ນພາດໝໍ້ນະ ແຕ່ກ່ອນຫັ້ນເຂົາຈະຖາກດ້ວຍໄມ້ຫັ້ນແຫຼະ ໄມ້ສົດ. ແຕ່ວ່າບຸນແບບນີ້ນີ້ບໍ່ຄ່ອຍມີທຸກໆປີ ມັນເປັນບາງຍາມ. ຄັນແບບເຂົາຊິແບບເຊື່ອຖືແຕ່ສະໄໝບູຮານ ສະໄໝແຕ່ກ່ອນຫັ້ນ ມັນແປກກວ່ານີ້. ຕອນນີ້ແມ່ນເຂົາຈະຂຶ້ນຢູ່ສາລາກວນ ເຂົາເຕັ້ນລຳນີ້ສາມຮອບແລ້ວ ເຂົາຈະຂຶ້ນເທິງສາລາກວນ ເຕັ້ນເທິງ. ແຕ່ວ່າສາລາກວນນີ້ມັນກວ້າງ ມັນຄືຢູ່ບ້ານເຮົານີ້ກວ້າງ ເຂົາຈະຂຶ້ນໝົດ. ແຕ່ວ່າຕອນນີ້ໜ້າຈະບໍ່ໝົດ ເພາະວ່າສາລາກວນມັນນ້ອຍ ເຂົາຈະເຕັ້ນຢູ່ລຸ່ມນີ້ແຫຼະ. ນີ້ແມ່ນບ້ານທີ່ເຈົ້າຂອງບ້ານຢູ່ນີ້ແຫຼະ ເຂົາຈະມາອີກ ແລ້ວພວກນີ້ຕ້ອນຮັບອີກ ບ້ານທີ່ເຂົາມາຄືເຂົາຕ້ອນຮັບຄືເປັນຈັ່ງຊີ້ ຕ້ອນຮັບຊຶ່ງກັນແລະກັນເນາະ. ແຕ່ກ່ອນເຂົາຈະເຮັດແບບນີ້ເບິດເນາະ ແຕ່ກ່ອນ. ຈົ້າຂອງບ້ານເຂົາຈະມີການເຮັດການຕົກແຕ່ງອະໄລແບບນີ້ ສຽງມັນດັງເຕັງໆໆນະ. ເຂົາຖືສາແຕ່ສະໄໝປູ່ຍ່າຕາຍາຍແຫຼະແບບນີ້ ແຕ່ວ່າບ້ານທີ່ເຂົ້າມາໃນນີ້ເຂົາຈະບໍ່ເຮັດ ເພາະວ່າມັນໄກແດ່ຈາກບ້ານເຂົາ. ຕາມຈັງຫວະໄດ໋ອັນນີ້. ຜ່ານເລີຍ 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 ຜ່ານເລີຍ. ນີ້ແຫຼະຊຸດສະໄໝແຕ່ກ່ອນ ນີ້ຄືຜູ້ນີ້ໃສ່. ນີ້ກໍແມ່ນຜູ້ໜຶ່ງໃສ່ຊຸດແບບອ່ອນ. ໂອ້ ຕອນນີ້ແດດແຮງ ເວລາ 2 ໂມງແລງ. ໝູ່ບ້ານນີ້ມີຫຼາຍກວ່າໂຕບ້ານທີ່ເຂົ້າມາຢູ່ບ້ານນີ້ ບ້ານນີ້ຫຼາຍກວ່າເນາະ. ນີ້ແຫຼະຄືເນາະ ເຂົ້າປີ ພວກໄວລຸ້ນເດ້ ເຂົາມາຕາມຫຼັງ ເຖົ້າແກ່ກໍຈະມາກ່ອນ. ຕັ້ນຫັ້ນນະ. ເຫັນບໍ່ ທາງນີ້ກໍແມ່ນພວກໄວລຸ້ນ.